ຊື່ອອກຊື່ໆ ເຮົາລະຂີ່ລົດມາກວ້າງມາໄກ. ເອີ ພວກປາຍນີ້ເດ້ ມານັ່ງມື້ພວກປາຍ. ແມ່ນ. ປະມານຈັກເດືອນ? 2 ເດືອນ. 2 ເດືອນປາຍ. 2 ເດືອນ 2 ເດືອນ ພະຍຸໂຮມໂທຫາ ມາຖາມເຂົາເນາະ. ແມ່ນ ໂທມາຖາມເພິ່ນ. ໄດ້ແລ້ວບໍ່? ບໍ່ໄດ້ເສຍຫຍັງເລີຍບໍ່? ໂອ້ ບໍ່ໄດ້ເສຍຫຍັງເລີຍ. ອັນເລື່ອງທະບຽນ ເລື່ອງອັນນີ້ເດຊະ ເຮົາຕ້ອງເຮັດຈັ່ງໃດ? ປະມານ 2 ເດືອນໄດ້ ໄດ້ໜັງສືລົດ ແລ້ວກໍໂທມາຖາມກໍໄດ້ ມີເບີໂທຢູ່. ໂອ້. ໂທມາຖາມໜັງສືລົດໄດ້ແລ້ວບໍ່? ໜັງສືລົດ 2 ເດືອນຈັ່ງມາເຊັກເທື່ອໜຶ່ງເນາະ. ໂດຍໆ ແຕ່ຕອນນັ້ນໄດ້ເສຍບໍ່? ມີແຕ່ໜັງສືລົດບໍ່ໄດ້ເສຍ ແຕ່ວ່າທະບຽນ ເອົາປ້າຍຫຼັກ 8 ພຸ້ນເສຍ. ອໍ ອັນພໍຮູ້ບໍ່ວ່າລາຄາເທົ່າໃດ? ເອົາແທ້ໄດ້ບໍ່? ໂອ້. ຮະ? ໄປເອົາແທ້ໄດ້. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວນົງວ່າຊິພາພໍ່ແມ່ພີ່ນ້ອງໄປເບິ່ງບັນຍາກາດໃນການໄປເອົາທະບຽນລົດນະ ໄປເອົາທະບຽນລົດ ແມ່ນບໍ່? ບ້ານພາສາລາວວ່າໄປເອົາປ້າຍລົດ ພໍ່ແມ່ພີ່ນ້ອງນະ ປ້າຍລົດ. ເຊິ່ງທາງນີ້ບໍ່ເຄີຍໄປ ບໍ່ເຄີຍໄປເອົາ ບໍ່ເຄີຍໄປອີ່ຫຍັງກ່ຽວກັບລົດຈັກເທື່ອດອກ. ເພາະວ່າຄັນນີ້ກໍເປັນຄັນແລກທີ່ວ່າຊື້ລົດທີ່ມັນມີໜັງສືເອກະສານຄົບສູດ ຄົບຊຸດ ພີ່ນ້ອງເນາະ. ກໍເລີຍວ່າ ມື້ນີ້ຊິພາໄປເບິ່ງບັນຍາກາດການເອົາທະບຽນລົດ ການເອົາໜັງສືລົດຂອງປະເທດລາວ ມັນເປັນຈັ່ງໃດ ພີ່ນ້ອງນະ. ການດຳເນີນການມັນເສຍເງິນບໍ່ ຫຼືບໍ່ໄດ້ເສຍ ຫຼືມັນລາຄາໃນການຊື້ແລ້ວມັນຈົບເບິດສູດເລີຍບໍ່ ຈົບເບິດທັງພວກທະບຽນ ພວກໜັງສື ໃນລາຄາໂຕຊື້ນັ້ນ ມັນຊິຈົບໃນຫັ້ນບໍ່ ຫຼືເພິ່ນຊິເກັບເພີ່ມ ອັນນີ້ກໍບໍ່ຮູ້ຄືກັນ. ບ່າວນົງກໍບໍ່ເຄີຍຊື້ ບໍ່ເຄີຍຊື້ ບໍ່ເຄີຍຂາຍເນາະ. ໄປເບິ່ງບັນຍາກາດນຳກັນ ເພາະວ່າເສັ້ນທາງກໍຖືວ່າໄກ ພໍ່ແມ່ພີ່ນ້ອງ ໄກເຕີບເນາະ. ຈັ່ງໃດກໍຝາກກົດໄລກົດແຊແດ່ເດີ ພໍ່ແມ່ພີ່ນ້ອງ. ໄປເບິ່ງບັນຍາກາດນຳກັນ. ມື້ນີ້ໄປກັບບາງ Channel. ສະບາຍດີພີ່ນ້ອງ. ໂດຍ ບ່າວບາງ Channel ພໍ່ແມ່ພີ່ນ້ອງ. ໄປກັບນ້າບ່າວມື້ນີ້. ໂດຍ. ອັນນີ້ກໍຫາກໍຂັບລົດມີໜັງສືໄປນີ້ແຫຼະ ເກົ່າກໍບໍ່ໄດ້ຂັບລົດມີໜັງສືເດ້ ເນາະ. ເພາະວ່າເຂດນີ້ມັນກະບໍ່ຄ່ອຍເຂັ້ມງວດປານໃດ. ແຕ່ວ່າເຮົາໃນເມືອງນີ້ເຮົາກະໝວກກັນນັອກ. ແມ່ນ ເນາະ ໃສ່ໝວກກັນນັອກນິລະໄພຄັກແນ່ ຄົນລະໃບເລີຍພີ່ນ້ອງ. ເອີຍ ແລ້ວບັດນີ້ກໍເປັນ ເຂົາເອີ້ນວ່າຫຍັງ ເປັນຄັ້ງແລກທີ່ບ່າວນົງໄດ້ເຂົ້າເມືອງ ບໍ່ໄດ້ເຂົ້າເມືອງນີ້ໃນຮອບເກືອບ ຕັ້ງແຕ່ເດືອນ 3 ປີກາຍນີ້ ພີ່ນ້ອງ. ເດືອນ 3 ເດືອນຫຍັງ ເມສາບໍ່? ເມສາ. ເອີ ເມສາ ຕັ້ງແຕ່ເດືອນເມສາປີກາຍນີ້ ບໍ່ເຄີຍເຂົ້າໂຕເມືອງໂຕຈັງຫວັດຈັກເທື່ອ. ເພາະວ່າກະນີ້ແຫຼະ ເລື່ອງລົດມັນບໍ່ກ້າໄປແດ່ ພີ່ນ້ອງ. ກໍເລີຍມື້ນີ້ເປັນເທື່ອທຳອິດ ຕື່ນເຕັ້ນທີ່ຈະໄດ້ເຂົ້າໃນໂຕເມືອງ ໄປເປີດຫູເປີດຕາກ່ອນ ພີ່ນ້ອງ. ໄປ. ເປັນເມືອງໃຫຍ່ຢູ່ເດ້ເນາະ. ແມ່ນ ເນາະ ເຊໂນກໍຖືວ່າເປັນເມືອງໃຫຍ່ ເມືອງທີ່ຈະເລີນ. ຊິພາໄປເບິ່ງ ເຊວອກເຊເວັ່ນ ເຂົາວ່າມີ ບໍ່ເຄີຍເຂົ້າເຊເວັ່ນລາວຈັກເທື່ອ. ໄປເລາະເຊເວັ່ນເນາະ. ເອີ ເອົາ ໄປນຳກັນ ພີ່ນ້ອງ. ພຸ້ນ ເສັ້ນຖະໜົນຫົນທາງ. ເຄ ຮອດສະຖານທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ. ປາດໂທ້ ຂີ່ລົດມາຕັ້ງກ້ອງຕັ້ງໄກ. ເອົາ ພໍ່ແມ່ພີ່ນ້ອງ ຂີ່ລົດມາ ໂອ້ຍ ໂຄດໄກເດ້ ໄກມາຫາໄກ ພໍ່ແມ່ພີ່ນ້ອງ. ທາງກໍ ໂອ້ໂທ້ ທາງຍາກແຮງເລີຍ ພໍ່ແມ່ພີ່ນ້ອງ. ທາງເປັນຫຼຸມເປັນບໍ່. ເບິ່ງຂີ້ຝຸ່ນເຕັມມາເລີຍ. ປາດໂທ້ ສະພາບຫຼັງຈາກທີ່ຮອດຮ້ານ ຄືຊິຮ້ານນີ້ຕິ ພໍ່ແມ່ພີ່ນ້ອງ ຄືຊິມາ ຄືຊິຖືກແລ້ວເນາະ. ຮ້ານຢູ່ບໍ່? ຖືກຢູ່ບໍ່ຮ້ານນີ້? ດຶກມໍເຕີນີ້. ເອົາໄປທີ່ຮ້ານ. ແມ່ນ ໂອ້ຍ ຊິໄດ້ຜິດພາດ. ວ່າເອົາເອກະສານໄປໃຫ້ເພິ່ນກ່ອນ ພໍ່ແມ່ພີ່ນ້ອງ. ເດ້ ນີ້ເດ້ ດຶກມໍເຕີ. ຮ້ານດຽວກັນເນາະ. ໂອ້ ຮ້ານດຽວກັນຢູ່ຊັ້ນ. ໄປ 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 ເຂົ້າໄປໃນ. ເຂົາຄືຊິບໍ່ອັນນີ້ຕິເນາະ ໝວກກັນນັອກນີ້. ໄປ ໄປພີ່ນ້ອງ ເຂົ້າໄປໃນນຳກັນ. ປາດໂທ້ ມີແຕ່ຄັນງາມໆ ພີ່ນ້ອງເອີຍ. ໂອ້ ສະບາຍດີ. ພໍດີມາອັນປ່ຽນຊື່ ໂດຍ. ສະບາຍດີ ໂດຍ. ມາປ່ຽນຊື່ຜູ້ຊື້ຜູ້ຂາຍ. ເອົາອອກຊື່ໃຜ? ເອົາຊື່ທະນົງ. ໂດຍ ດຽວພາຊົມລົດກັນເດີ. ໂດຍ ໂດຍ ໂດຍ. ປາດໂທ້ ພໍ່ແມ່ພີ່ນ້ອງ ລົດມີແຕ່ຄັນຄັກໆ ອີ່ຫຼີ. ຄັນນີ້ກໍຈະເປັນເນາະ ຫວຽດຄືກັນເນາະ. ອ່ານວ່າລົດກ່ອນ ລົດຫວຽດ ແລະ ລົດອັນມາເລ ຂະໜາດຕົວນັ້ນກໍມາເລ ອັນນີ້ກໍຊິມາເລຄືກັນ. ແຕ່ຕົວນີ້ຊົງມັນຊິສວຍກວ່າເນາະ. ຮາດາ ຮານາດາ. ແລ້ວມາເລ ມາເລແມ່ນບໍ່ພໍ່? ຈັກແລ້ວ. ໂອ້ ພໍ່ກໍບໍ່ຮູ້ຄືກັນ ມາເລ. ພັນເທົ່າໃດ? ເທົ່າໃດກໍເອື້ອຍ ເທົ່າໃດກໍນ້ອງ? 28,000. ໂອ້ 28,000. 23,000. ລົດນັ້ນ ເອີ ມາເລຄືກັນ ແຕ່ວ່າຊົງຄົນລະຊົງ ຊົງຄືເອັມ 100 ອັນນີ້ຊົງ 125 ລົດແພງ ມີຫຼາຍຊົງ ຊົງ 125 ຊົງໄອ ໂອ້ 100. ຂາຍໄດ້ເທົ່າໃດ ສົມມຸດວ່າ ລົດໄດ້ເທົ່າໃດ ສົມມຸດວ່າ? ຕົວນີ້ 26,000 ກໍໄດ້. 26,000. 25,000 ໄດ້ເນາະ. 25,000 ຈະເປັນແບບໄອ ເພາະອັນນີ້ປົກກະຕິເຮົາຂາຍໜ້າຮ້ານນີ້ 30,000 ປາຍ. ໂອ້ ແມ່ນ ຫຼຸດສຸດຈະເປັນ 26,000. ອໍ ເອົາຊົງ 125 25,000 ຈະເປັນຊົງແບບນີ້. ເບິ່ງເດີ. ເບິ່ງ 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 ເບິ່ງ. ເອີ ງາມເນາະ ຊົງນີ້ເນາະ ຊົງນີ້ງາມດີ. ຊົງໄວລຸ້ນເຂົາຕົວນີ້. ຕົວນີ້ຊິເປັນຄື 125 ເພິ່ນເນາະ. 125. 125. ອັນນີ້ 110 ບໍ່ ຮ້ອຍເທົ່າໃດ? ອັນນີ້ ຈະເປັນ 110. ອັນນີ້ 110. ບັດອັນນັ້ນມັນຮ້ອຍຫຍັງຊະ? 100 ຊື່ໆ. ໂອ້ ຄືເຫັນ 110 ຢູ່ນັ້ນ. ໂອ້ 110. ຕົວໃດອະ ຕົວເທີກສຸດ. ອັນນີ້ຊົງເວັບໄອເລີຍເນາະ. ແມ່ນ ຊົງເວັບໄອ. ອໍ ຕົວເທີກສຸດ. ອັນນີ້ເພິ່ນວ່າ Honda ເວັບໄອ 110 110S. ພີດາວ ພີວາງດາວ 0 ກີບ. ຄືຕອນດາວນີ້ເຮົາບໍ່ໄດ້ເສຍເງິນຈັກກີບ. ແມ່ນ ຫຼັງຈາກນັ້ນຈັ່ງເສຍ. ເອີ ຖ້າ ອັນນີ້ກໍຊົງດຽວກັນໝົດເລີຍ. ຊົງດຽວກັນ. ຊົງເວັບໄອ. ອັນນີ້ຊົງເວັບໄອ ແຕ່ ເອີ ອັນນີ້ເດ້. ໂລລະ ໂລໃຈ ຄືວ່າງາມກວ່າເນາະ. ແມ່ນຢູ່ ສົດໃສເລີຍ. ຕົວນັ້ນຄືຊິຮອນດ້າແທ້ເນາະ. ຮອນດ້າ ແຕ່ວ່າຕິດໂລໂກ້ອັນເດ້ NCX ອັນເດ້. ມີໂລໂກ້. ແມ່ນ. ທາງນີ້ ພຸ້ນ ຕະພຸ້ນຄັກພໍ ທາງໃນພຸ້ນຄັກ. ຕົວນັ້ນຊິຂອງແທ້ຢູ່. ປາດໂທ້ ລ້ຽງປາບໍ່? ລ້ຽງປາຢູ່ສວນພຸ້ນ. ໄດ້ແລ້ວບໍ່? ບໍ່ໄດ້ເສຍຫຍັງເລີຍບໍ່? ໂອ້ ບໍ່ໄດ້ເສຍຫຍັງເລີຍ. ອັນເລື່ອງທະບຽນ ເລື່ອງອັນນີ້ເດຊະ ເຮົາຕ້ອງເຮັດຈັ່ງໃດ? ປະມານ 2 ເດືອນໄດ້ ໄດ້ໜັງສືລົດ ແລ້ວກໍໂທມາຖາມກໍໄດ້ ມີເບີໂທຢູ່. ໂອ້ ໂທມາຖາມໜັງສືລົດໄດ້ແລ້ວບໍ່? ໜັງສືລົດ 2 ເດືອນຈັ່ງມາເຊັກເທື່ອໜຶ່ງເນາະ. ໂດຍໆ ແຕ່ຕອນນັ້ນໄດ້ເສຍບໍ່? ມີແຕ່ໜັງສືລົດບໍ່ໄດ້ເສຍ ແຕ່ວ່າທະບຽນ ເອົາປ້າຍຫຼັກ 8 ພຸ້ນເສຍ. ອໍ ອັນພໍຮູ້ບໍ່ວ່າລາຄາເທົ່າໃດ? ເອົາແທ້ໄດ້ບໍ່? ໂອ້ ໄປເອົາແທ້ໄດ້ບໍ່? ອັນນີ້ 25 ບໍ່? ອໍ ສົມມຸດວ່າ ຮະ ຊິຊື້ແທ້ ຂອບໃຈເດີ ຂອບໃຈເດີ ໂດຍໆ ພໍ່ແມ່ພີ່ນ້ອງ ກໍຖືວ່າແລ້ວແຫຼະເນາະ. ມາຊົມລົດເບິ່ງກ່ອນ. ປາດໂທ້ ຄັນນີ້ກໍງາມອີ່ຫຼີ ພໍ່ແມ່ພີ່ນ້ອງ. ແຕ່ວ່າຊິມາຖາມໃໝ່ເດີ ໄປລອງເບິ່ງຫຼາຍຮ້ານກ່ອນ ລາຄາ. ຮ້ານນີ້ແຫຼະດີພໍ່ເອີຍນີ້ ຮ້ານນີ້ແຫຼະດີ ເຮົາກໍຍັງຊື້ນຳເພິ່ນ. ຈະເອົາຂາຍເດີ. ວ້າ ຄັນນີ້ກໍຄັກອີ່ຫຼີນະ ຄັນນີ້ງາມເດ້. ຈະເປັນຮອນດ້າເຕັມແບບເລີຍເນາະ. ແມ່ນ ດີເລີຍເດ້ອັນນີ້. ໃສ່ເບິ່ງ 24 ໄປຈັກເນາະ. 25 ເລີຍບໍ່? ໂອ້ ສົນໃຈຈັບກໍໄດ້ຕິເນາະ. ຄືຊິໄດ້ໃຫ້ຈັບໃຫ້ບາຍຢູ່ຕິ. ຈັບໃຫ້ບາຍນີ້ເດີ. ຄັນໄດ້ຄັນນີ້ຢ້ານຢ່າງດຽວຂ້ອຍ ຢ້ານບໍ່ຮອດເຮືອນ. ການຮັກສາ ແມ່ນ ຮັກສາຍາກ ຢ້ານຮອດແຕ່ເຄິ່ງທາງບັນຫາ. ໂອ້ຍ ຄັນສີຟ້ານີ້ງາມອີ່ຫຼີ ແຕກຕ່າງກັບຄັນນີ້ເລີຍເນາະ. ຄັນນີ້ມັນ ຊົງມັນນີ້ເຍາະຄ້າຍໆກັນເນາະ. ຊົງຄືກັນ ແຕ່ວ່າເນື້ອໜັງມັງສານີ້ ໂຕນີ້ຢາກອັນນີ້ແດ່ ມີຢາກແໜ້ນ ມັນບໍ່ຢາກແໜ້ນປານໃດ. ໂຕນີ້ຮູ້ສຶກວ່າແໜ້ນ ແໜ້ນແບບເຮົາຮູ້ສຶກໄດ້ເລີຍແມ່ນນະ. ອັນນີ້ກໍ 100 ໂອ້ຍ ຄັນນີ້ກໍສຸດຍອດເລີຍແມ່ນນະ. ໂອ້ ອັນນີ້ລົດຄລິກ ມີແຕ່ຄັນງາມໆໃຫ້ພີ່ນ້ອງ. ໂຕ ອັນນີ້ກໍຈັກວ່າແມ່ນໂຕປີ 2025 ຄືກັນບໍ່ນີ້? ວ້າວ ໂຕງາມເດ້. ອັນນີ້ຢາມາຮາເລີຍພີ່ນ້ອງ ນີ້ຢາມາຮາ ທຶກທົນ. ຮະ ພໍຊິຮູ້ຢູ່ບໍ່ ໂຕຮອນດ້າປີ 25 ນີ້ຢູ່ລາວເຮົານີ້ເທົ່າໃດ? ຈັ່ງວ່າເນາະ ແມ່ນຢູ່. ໃຊ່ແລ້ວ ຖາມ ກຳລັງນັ້ນລົດ ເຊວເພິ່ນກຳລັງແນະນຳລູກຄ້າຢູ່. ອັນນີ້ຈະເປັນຢາມາຮາຟິນສີແດງ. ເອກະສານນີ້ຄົບໝົດແລ້ວ ມັນເປັນ ຄົບແລ້ວ. ປັດປ້າຍ ເບິ່ງກ່ອນເອກະສານເພິ່ນລະຄົບ. ອ້າວ ຄົບຢູ່ນີ້ເນາະ ເພິ່ນ ຂີດຊື່ ຂີດຊື່ເອົາ ຕາຕະໂນ ຜູ້ຈັ່ງຊີ້ຂີດຢູ່ເຮືອນກໍໄດ້. ມີແຕ່ອັນດຽວນີ້ແຫຼະຫວາ? ແມ່ນ ເນາະ ໃບສັນຍາຊື້ຂາຍລົດ. ໂອ້ ຄັນ ສ່ຳນີ້ຊື່ໆບໍ່? ເອົາແລ້ວ ລາຄາຊື້ເອົາຊື່. ລົດເຄີຍເປັນນະ ຖ້າຊື້ເອົາຊື່ໆ ເຮົາລະຂີ່ລົດມາກວ້າງມາໄກ. ເອີ ພວກປ້າຍນີ້ ມານັ່ງເບິ່ງພວກປ້າຍ. ແມ່ນ. ປະມານຈັກເດືອນ? 2 ເດືອນ. 2 ເດືອນປ້າຍ. 2 ເດືອນ 2 ເດືອນ ເຂົາຈຶ່ງໂທຫາ ໂທມາຖາມເຂົາເນາະ. ແມ່ນ ໂທມາຖາມເພິ່ນ. ເພິ່ນມັນຈະມີເບີເຂົາຢູ່ຫັ້ນເລີຍ. ເບີນີ້ນີ້ ແລ້ວເຮົາກໍໂທ ແລ້ວເຮົາກໍໄປເອົາຢູ່ຫຼັກ 8. ຢູ່ໃສຫຼັກ 8? ເຂົ້າສະຫວັນເລີຍບາດ. ເຮົາໄປເອົາຢູ່ສະຫວັນ ຫຼັກ 8. ຢ່າວ່າມາເອົາຢູ່ນີ້ ນີ້ແມ່ນນີ້ເນາະ. ແມ່ນ ຫຼັກ 8 ກໍປາໂຕ ມີແຕ່ອ້າຍນ້ອງຫຼາຍຢູ່ແຖວນັ້ນ ດົງມັນຄືກັນນັ້ນນະ. ແຕ່ກໍດົງມານີ້. ແມ່ນ. ໄກເຕີບຢູ່ໃດ໋ ຫຼັກ 8. ອີກ 2-3 ປີໜ້ານີ້ ພໍໄດ້ບາຍຄັນນີ້. ບໍ່ໄດ້ບາຍ 225 ໂລດ ມັນຍັງມີບ່ອນສາກບາຍອີກ. ບໍ່ ອັນນີ້ບໍ່ແມ່ນເນາະ. ອັນນີ້ໜ້າຈະມີ 23 24 ນີ້ບໍ່? ໜ້າຈະ 23 ເນາະ. ວ້າ ໂອ້ ຄັກອີ່ຫຼີວະ ຄັນນີ້ ເດັ່ນ ເນາະ ຂີ່ໄປນຳ ສາກໄຟໄປນຳ. ເອີ ຕ້ອງເປັນຫ່ວງແບັດເບິດ. ຄັນນີ້ງາມເດ້. ເອົາ ໄປພີ່ນ້ອງ ມື້ນີ້ກະແລ່ນລົດມາດຳເນີນເອກະສານທັງເບິດ ພໍ່ແມ່ພີ່ນ້ອງເນາະ ເຊິ່ງກະຕົວເມືອງເຊໂນ ພໍ່ແມ່ພີ່ນ້ອງ. ປາດໂທ້ ບ່າວນົງບໍ່ໄດ້ເຂົ້າເມືອງມາດົນແລ້ວ. ໂອ້ຍ ຈະເລີນອີ່ຫຼີ ເຊໂນດຽວນີ້ ບໍ່ໄດ້ມາໃນນີ້ເກືອບເປັນປີ 2 ປີແລ້ວພີ່ນ້ອງ. ປາດໂທ້ ສວຍງາມອີ່ຫຼີ ພຸ້ນ ມີຮອດທະນາຄານທຸລະກິດລາວ ຫ້າງສັບພະສິນຄ້າ ຈັ່ງໃດກໍເຕັມໄດ໋ ພໍ່ແມ່ພີ່ນ້ອງ ແຖວນີ້. ໂອ້ຍ ສຸດຍອດອີ່ຫຼີ. ຈັ່ງໃດຊິພາພໍ່ແມ່ພີ່ນ້ອງໄປເຂົ້າເບິ່ງເຊເວັ່ນ ວ່າມັນມີຫຍັງແດ່ ພໍ່ແມ່ພີ່ນ້ອງເນາະ. ເອົ້າ ມື້ນີ້ກໍສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ. ກະຄ່າໃຊ້ຈ່າຍທັງເບິດເພິ່ນບໍ່ໄດ້ເອົາຫຍັງເລີຍ ພໍ່ແມ່ພີ່ນ້ອງນະ. ຄ່າໃຊ້ຈ່າຍທັງເບິດຮ້ານນີ້ເພິ່ນບໍ່ເອົາ ເພາະວ່າຍ່າງຂີ່ລົດມາເພິ່ນກໍບໍ່ໄດ້ເຮັດຫຍັງຫຼາຍ ມີແຕ່ວ່າຂີດຊື່ອອກຊື່ໆ ແລ້ວກໍຂຽນຊື່ໃສ່ກໍຈົບ ພໍ່ແມ່ພີ່ນ້ອງ. ເພິ່ນກໍເລີຍບໍ່ໄດ້ເອົາຫຍັງ ແຕ່ວ່າເລື່ອງທະບຽນເພິ່ນຈະວ່າ 2 ເດືອນ 2 ເດືອນຂ້າງໜ້າ ທະບຽນຈະໄດ້ມາຮອດເພິ່ນວ່າ ແລ້ວກໍໄປເອົາທີ່ຫຼັກ 8 ບໍ່ໄດ້ມາເອົາຢູ່ຮ້ານເພິ່ນ ພໍ່ແມ່ພີ່ນ້ອງ. ໂອເຄ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຂອບອົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບ່າວນົງກໍຊິອຳລາພາຈາກພໍ່ແມ່ພີ່ນ້ອງໄປກ່ອນ.